ກະຊວງສຶກສາທິການ ແລະ ກິລາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານອົດສະຕາລີ ໄດ້ຢືນຢັນອີກຄັ້ງກ່ຽວກັບການຮ່ວມມືອັນໜັກແໜ້ນ ແລະ ຍາວນານ ໂດຍຜ່ານການຂະຫຍາຍເວລາຂອງແຜນງານບີຄົວ ໄປຈົນເຖິງເດືອນມິຖຸນາປີ 2028 ໄດ້ຮັບການຮັບຮອງໃນກອງປະຊຸມຄະນະກຳມະການຊີ້ນຳແຜນງານບີຄົວ ໄດ້ຈັດຂຶ້ນໃນວັນທີ 14 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ. ເປັນປະທານຮ່ວມໂດຍທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ເບັນນິຕາ ຊັມເມີວິວ ຮອງເອກອັກຄະລັດຖະທູດອົດສະຕາລີ, ມີກົມກອງຂອງກະຊວງສຶກສາທິການ ແລະ ກິລາ, ຮອງເຈົ້າແຂວງ 18 ແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ 18 ແຂວງ ແລະ ຜູ້ອຳນວຍການວິທະຍາໄລຄູ ແປດແຫ່ງໃນທົ່ວປະເທດເຂົ້າຮ່ວມ. ທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ໄດ້ກ່າວວ່າ ການຮ່ວມມືລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ລັດຖະບານອົດສະຕາລີ ໄດ້ສ້າງໝາກຜົນທີ່ແທ້ຈິງ ແລະ ຍືນຍົງຕໍ່ຄຸນນະພາບການສຶກສາຊັ້ນປະຖົມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂໍສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ການສະໜັບສະໜູນໄລຍະຍາວຂອງລັດຖະບານອົດສະຕາລີ ເຊິ່ງໄດ້ຊ່ວຍສົ່ງເສີມລະບົບການສຶກສາ ພ້ອມທັງປັບປຸງໂອກາດໃຫ້ແກ່ເດັກນ້ອຍໃນທົ່ວປະເທດ, ໂດຍສະເພາະຜູ້ທີ່ຢູ່ເຂດຫ່າງໄກ ແລະ ຜູ້ທີ່ດ້ອຍໂອກາດ. ການສຶກສາແມ່ນພື້ນຖານຂອງຊາດທີ່ເຂັ້ມແຂງ, ຈະເລີນຮຸ່ງເຮືອງ. ຫວັງວ່າຈະໄດ້ສືບຕໍ່ການຮ່ວມມືທີ່ສຳຄັນນີ້ ເພື່ອປະກອບສ່ວນເຂົ້າໃນການພັດທະນາປະເທດຊາດ, ສ້າງລະບົບການສຶກສາທີ່ສົ່ງເສີມການຮຽນຮ່ວມ ແລະ ມີປະສິດທິພາບຫຼາຍຂຶ້ນເພື່ອເດັກທຸກຄົນ. ນອກຈາກນັ້ນ, ແຜນງານບີຄົວຈະເອົາໃຈໃສ່ເພີ່ມຂຶ້ນຕໍ່ວຽກງານຄວາມພິການ ແລະ ການສຶກສາຮຽນຮ່ວມ ທີ່ຈະສົ່ງເສີມຕໍ່ການປ່ຽນແປງໃນທາງທີ່ດີຂຶ້ນ. ທ່ານນາງ ເບັນນິຕາ ໄດ້ກ່າວວ່າ ການຂະຫຍາຍເວລາຂອງແຜນງານບີຄົວ ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານອົດສະຕາລີ ໃນການສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສ້າງລະບົບການສຶກສາທີ່ເຂັ້ມແຂງ, ພັດທະນາຮອບດ້ານ ແລະ ຍືນຍົງ, ໂດຍການສົ່ງເສີມການຮຽນຂັ້ນພື້ນຖານໃຫ້ແກ່ເດັກ ແລະ ໄວໜຸ່ມຂອງລາວ ເພື່ອອະນາຄົດທີ່ດີຂອງເຂົາເຈົ້າ ແລະ ເພື່ອການພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນ. ເມື່ອແຜນງານບີຄົວເຂົ້າສູ່ໄລຍະການຂະຫຍາຍເວລາ, ກະຊວງສຶກສາທິການ ແລະ ກິລາ ແລະ ລັດຖະບານອົດສະຕາລີ ຈະຍັງຄົງເປັນນ້ຳໜຶ່ງໃຈດຽວກັນ ໃນການຢືນຢັນຄຳໝັ້ນສັນຍາຮ່ວມກັນ ເພື່ອຮັບປະກັນວ່າເດັກທຸກຄົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ ແລະ ບັນລຸທ່າແຮງຂອງຕົນໄດ້ຢ່າງເຕັມສ່ວນ.